ສະບາຍດີພີ່ນ້ອງຊາວ FC ທັງຫຼາຍເນາະ, ມື້ນີ້ກໍມາພໍ້ກັບຊ່ອງບ່າວສີສີເມືອງຄືເກົ່າເດີພີ່ນ້ອງເດີ. ນີ້ ບ່າວສີສີເມືອງກໍມາພໍ້ນະ ຕົ້ນງິ້ວຜາເດີພີ່ນ້ອງເດີ. ນີ້ ຕົ້ນງິ້ວຜາທີ່ມັນມີດອກສວຍງາມເລີຍ ຂ້າພະເຈົ້າຈະໃຫ້ເບິ່ງ. ນີ້ໆໆ ດອກມັນສວຍງາມ. ນີ້ເຫັນບໍ່ພີ່ນ້ອງ? ນີ້ ດອກສວຍງາມ ເຂົາເອີ້ນດອກງິ້ວຜາ. ດອກສີຊົມພູເດີພີ່ນ້ອງນີ້ ອອກສີຊົມພູ ດອກສີຊົມພູ ງາມໆເລີຍ. ເຫັນບໍ່ ດອກມັນສວຍງາມແບບທຳມະຊາດ. ໝາກມັນກໍເປັນຈັ່ງຊີ້ເດີ ໃຫ້ເບິ່ງນີ້ ຄ້າຍໆນີ້ ດອກມັນນະ ກໍໝາກມັນຕົວກ່ອນນີ້ເປັນດອກ ນີ້ ສີຊົມພູ ສີສົ້ມວ່າຊະ ສົ້ມອ່ອນໆເດີ. ນີ້ ຕົ້ນມັນກໍເປັນຈັ່ງຊີ້. ບ່າວສີສີເມືອງຊິພາພີ່ນ້ອງ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດ ຫຼືວ່າບໍ່ແມ່ນ FC ກໍຕາມ ໃຫ້ພີ່ນ້ອງໄດ້ເບິ່ງນຳກັນ. ນີ້ ເຫັນບໍ່? ໃຫ້ມັນຕົ້ນງິ້ວຜາ ເຫັນບໍ່ພີ່ນ້ອງ? ໃຫ້ FC ໄດ້ເບິ່ງນຳກັນ ໄດ້ຊົມນຳກັນ. ນີ້ ຕົ້ນມັນບັກໃຫຍ່ເລີຍ ປະມານໜ້າ 60 ເດີພີ່ນ້ອງ. ນີ້ ງາມ ສວຍງາມເດ້ ປະມານໜ້າ 60. ນີ້ ເຫັນບໍ່? ຈະເອົາໃຫ້ພີ່ນ້ອງ FC ໄດ້ເບິ່ງນຳກັນ. ເຫັນບໍ່ນີ້ ສູງສຸດຍອດເລີຍ. ດອກມັນກໍເປັນດອກສີສົ້ມນະ ສີສົ້ມໆເດີ. ນີ້ໃຫຍ່ ສູງປະມານ ຍາວຢູ່ປະມານ 10 ປາຍແມັດເດີພີ່ນ້ອງ 15 ແມັດ ຫຼື 17 18 ແມັດ ປະມານນີ້. ນີ້ ສຸດແສງຫູແສງຕາເລີຍ ໃຫ້ FC ໄດ້ເບິ່ງນຳກັນ. ເຫັນບໍ່? ດອກມັນສວຍງາມແບບທຳມະຊາດ. ນີ້ ເຫັນບໍ່? ຖ່າຍໃຫ້ FC ໄດ້ເບິ່ງນຳກັນ ສຸດແສງຫູແສງຕາເລີຍ. ແລ້ວດອກມັນເປັນຊີ້ເດີພີ່ນ້ອງເດີ ເຂົາເຈົ້າຫາຖ່າຍອອກມາ ເອົາມາຖ່າຍເບິ່ງປາຍມັນນະ. ໃຫ້ FC ເບິ່ງປາຍມັນກັນ. ໂອ້ ເຫັນບໍ່ນີ້? ນີ້ມັນງາມກັບອັນນີ້ ເຫັນບໍ່? ດອກມັນອອກສີສົ້ມໆນະ ເອີ້ນງິ້ວຜາ ຫຼື ງິ້ວປ່ານະ. ເຫັນບໍ່? ຕົ້ນເປັນໜາມເດ້ ເຫັນບໍ່ FC? ມັນກໍຢູ່ໃກ້ກັບຕົ້ນຕອງລຽງນະພີ່ນ້ອງ ໃນກົ້ນໄມ້ຕອງລຽງ ທີ່ເຮົາໝົກໜໍ່ໄມ້ນະ ໝົກໜໍ່ໄມ້. ຄົນລຸ້ນເກົ່າລຸ້ນຫຼັງເຮົາ ເຂົາເອົາໄປໝົກໜໍ່ໄມ້ ໃບຕອງລຽງ. ຕົວນີ້ຄືຕົ້ນງິ້ວຜາ ງິ້ວປ່າ ເປັນດອກສີສົ້ມວ່າຊະ ອົມຊົມພູນະ. ສວຍງາມເດີພີ່ນ້ອງເດີ. ເຫັນແລ້ວບໍ່? ເຂົາເຈົ້າກໍໃຫ້ FC ໄດ້ເບິ່ງກັນນີ້. ບາງຄົນບໍ່ຮູ້ວ່າຕົ້ນງິ້ວຜາງິ້ວປ່າເປັນແບບໃດນີ້. ຕົ້ນງິ້ວຜານີ້ ຕົ້ນໃຫຍ່ ສວຍງາມເດີ. ເຈົ້າໃຫ້ເບິ່ງນຳກັນ ແຕ່ວ່າມັນ ດອກທີ່ວ່າມັນຕິດກັບງ່າງມັນຢູ່ສູງ ຂ້າພະເຈົ້າກໍເລີຍຖ່າຍຕິດກັບດອກມັນບໍ່ໄດ້ ບໍ່ໄດ້ ຕົ້ນມັນສູງເດ້ ຢູ່ສູງໆ. ມີແຕ່ໃຫ້ເບິ່ງແຕ່ວ່າຕົ້ນຕ່ຳໆ ດອກມັນທີ່ມັນຫຼົ່ນແລ້ວ ສວຍງາມພີ່ນ້ອງ ດອກນີ້ ສວຍງາມແທ້ໆເລີຍ ເຫັນບໍ່? ສວຍງາມ ສີສົ້ມແທ້ເລີຍ ດອກມັນນີ້. ຂ້າພະເຈົ້າໃຫ້ເບິ່ງອີກເທື່ອໜຶ່ງເດີ. ນີ້ເຂົ້າໃນຮົ່ມເລີຍ ສີສົ້ມແທ້ ສວຍງາມ. ນີ້ແມ່ນດອກງິ້ວຜາ ຫຼືວ່າງິ້ວປ່ານະຄັບ ທີ່ເປັນດອກສີສົ້ມ ງາມ ສວຍງາມ. ຖືວ່າຫາເບິ່ງຫາຊົມໄດ້ຍາກ ເຖິງລະດູການຂອງມັນ ເຫັນບໍ່? ແລ້ວມັນກໍເປັນໜາມນະ ແບບເພງຂອງຫຍັງເກາະ ເປັນຕົ້ນງິ້ວຫັ້ນນະ. ເພງໄທນະ ນັກຮ້ອງໄທຮ້ອງນະ. ມັນຖືວ່າໂຕນີ້ແຫຼະພີ່ນ້ອງນີ້ ຖ້າຈະເຈາະໃຫ້ເບິ່ງນີ້ ວ່າໜາມຂອງມັນເຫັນບໍ່? ເຕັມ ຖືວ່າສຸດຍອດເລີຍນີ້ ດອກມັນກໍສວຍງາມ ສຸດຍອດເລີຍນີ້. ຖ່າຍສຸດແສງຫູແສງຕາໃຫ້ FC ໄດ້ເບິ່ງເດີ ເຈົ້າ ເປັນສີທຳມະຊາດ ສີສົ້ມອົມຊົມພູ ສວຍງາມນີ້ ເຫັນບໍ່? ຕາເບິ່ງຕາຊົມສຸດໆເລີຍພີ່ນ້ອງເດີ. ທ່ານນີ້ກໍ ຂໍຈົບຄລິບລົງເທົ່ານີ້ ໃຫ້ FC ໄດ້ເບິ່ງເທົ່ານີ້ເດີພີ່ນ້ອງເດີ ນະ ອັນສວຍງາມໆເລີຍເດີ. ຂໍຈົບຄລິບລົງພຽງເທົ່ານີ້.